ກະຊວງການເງິນໄດ້ຕາງໜ້າໃຫ້ແກ່ລັດຖະບານລາວ ໄດ້ຮ່ວມກັບບໍລິສັດ ລາວສະແຕນດາດຄອນໂທຣ ຈຳກັດ ໃນການສ້າງຕັ້ງຫ້ອງກວດວິໄຈ ແລະ ຢັ້ງຢືນຄຸນນະພາບຂອງແຮ່ທາດກ່ອນການສົ່ງອອກ ໂດຍມີການເຊັນບົດບັນທຶກຄວາມເຂົ້າໃຈໃນວັນທີ 3 ທັນວາ 2025 ນີ້. ສຳລັບການເຊັນບົດບັນທຶກຄວາມເຂົ້າໃຈໃນການສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ຕາງໜ້າໃຫ້ແກ່ລັດຖະບານລາວ ລົງນາມໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ອຸທັນ ໄຕລິດທິ ຜູ້ອຳນວຍການໃຫຍ່ບໍລິສັດ ລາວສະແຕນດາດຄອນໂທຣ ຈຳກັດ ໂດຍຮ່ວມເປັນສັກຂີພິຍານໂດຍທ່ານ ຈັນສະຫວ່າງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ການສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ປະກອບມີເຈັດຈຸດຄື ດ່ານສາກົນບໍ່ເຕັນ, ນ້ຳກັ່ນ, ຂົວມິດຕະພາບ 3, ນາເພົ້າ, ລະໄລ, ສະຖານີລົດໄຟນາຄວາຍ ແລະ ສະຖານີລົດໄຟວັງວຽງ. ໂດຍໄດ້ມີການເລີ່ມຈັດຕັ້ງປະຕິບັດໃນທ້າຍປີ 2025 ນີ້, ໂດຍຜ່ານການຄຸ້ມຄອງກວດກາຢັ້ງຢືນຄຸນນະພາບ ແລະ ມາດຕະຖານການສົ່ງອອກແຮ່ທາດ, ເຊິ່ງຍັງບໍ່ທັນຮັດກຸມ, ການຄຸ້ມຄອງການເກັບກຳຂໍ້ມູນການສົ່ງອອກແຮ່ທາດແຕ່ລະຊະນິດຍັງບໍ່ທັນລວມສູນ ແລະ ຍັງບໍ່ທັນໄດ້ມີພາກສ່ວນທີ່ກ່ຽວຂ້ອງເຮັດໜ້າທີ່ໃນການຄຸ້ມຄອງວຽກງານນີ້ຢ່າງດີເທົ່າທີ່ຄວນ. ຢູ່ປາຍທາງດ່ານສາກົນ, ເຊິ່ງປັດຈຸບັນນີ້ການກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ໄດ້ມີການຈັດຕັ້ງປະຕິບັດພຽງແຕ່ຢູ່ຕົ້ນທາງເທົ່ານັ້ນ, ແຕ່ຍັງບໍ່ໄດ້ມີການກວດກາວິໄຈຄຸນນະພາບແຮ່ທາດຄືນຢູ່ປາຍທາງກ່ອນທີ່ຈະສົ່ງອອກ, ເຊິ່ງອາດຈະເຮັດໃຫ້ເກີດມີຄວາມສ່ຽງໃນດ້ານການລັກລອບຄ່ຽນຖ່າຍ ຫຼື ປະສົມແຮ່ທາດທີ່ມີລາຄາແພງມານຳ ແລະ ເຮັດໃຫ້ລັດຖະບານເສຍຜົນປະໂຫຍດຈາກການສົ່ງອອກແຮ່ທາດດັ່ງກ່າວ. ພ້ອມກັນນັ້ນເຫັນໄດ້ວ່າ ບາງປະເພດແຮ່ທາດກໍຍັງມີຄວາມຈຳເປັນທີ່ຕ້ອງໄດ້ມີການເກັບຕົວຢ່າງໄປກວດກາວິໄຈຢູ່ຕ່າງປະເທດ, ເຊິ່ງກໍ່ໃຫ້ເກີດມີຕົ້ນທຶນ ແລະ ໄລຍະເວລາໃນການກວດກາວິໄຈຄຸນນະພາບແຮ່ທາດດົນພໍສົມຄວນ. ສະນັ້ນ, ການສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນສົ່ງອອກຢູ່ປາຍທາງ ເຊັ່ນ ທາງລົດບັນທຸກ ແລະ ທາງລົດໄຟ ຈຶ່ງມີຄວາມຈຳເປັນທີ່ສຸດຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແນໃສ່ເພື່ອສ້າງຄວາມເຂັ້ມແຂງດ້ວຍຕົນເອງໃນການກວດກາວິໄຈ, ການຢັ້ງຢືນແຮ່ທາດ ແລະ ແຮ່ຫາຍາກອື່ນໆ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່.